ໃສ່ລະຫັດໄວ້. ນີ້ກະເປົາ ກະເປົາພາຍ ຊ່ວງເປັນນັກສຶກສາ ແລະ ໃບປະກາດກໍຢູ່ນີ້ແຫຼະ ໃບປະກາດ ເອົາອອກໃຫ້ທຸກຄົນເບິ່ງເລີຍ ເກັບໄວ້ນານຂະໜາດ. ອັນນີ້ກໍປຶ້ມ ປຶ້ມຂຽນທີ່ນັກຮຽນມອບໃຫ້ຊ່ວງເຮົາໄປຝຶກຫັດ ມີທັງບິກພ້ອມ ເກັບໄວ້ຢູ່ນີ້ແຫຼະ. ນີ້ ນີ້ ອັນນີ້ໃບປະກາດ ໃບປະກາດທີ່ເຮົາສຳເນົາ ຊ່ວງເຮົາໄປສະໝັກຕອນນັ້ນ ສຳເນົາໄວ້ ນີ້ ໜັງສືຫວຽດກັບໜັງສືອັງກິດ. ນີ້ ເບື້ອງນີ້ໜັງສືອັງກິດ ເບື້ອງນີ້ໜັງສືຫວຽດ. ອັນນີ້ແຫຼະຄືໃບປະກາດ ແຕ່ວ່າໂຕນີ້ໂຕສຳເນົາ. ນີ້ໂຕແທ້ ຢູ່ນີ້ໂຕແທ້. ອັນນີ້ແມ່ນກຳມະບານ ເພາະວ່າເຮົາສຶກສາຢູ່ຫວຽດ ເຮົາກໍໄດ້ເຂົ້າກຳມະບານແລ້ວ. ນີ້ຂໍ້ຕົກລົງຈາກກະຊວງ ຂໍ້ຕົກລົງຈາກລັດຖະມົນຕີ ທີ່ເຮົາໄປສຶກສາຢູ່ຫວຽດນີ້ ເພິ່ນມີໃບອັນນີ້ ໃບຕົກລົງ ໃບຢັ້ງຢືນຊາວໜຸ່ມ ໃບຢັ້ງຢືນຊາວໜຸ່ມ ໃບປະກາດ ປ.5 ມ.4 ມີທັງຄະແນນພ້ອມນະ ຢູ່ນີ້ເຂົາຕິດໄວ້ ນີ້ ຄະແນນ ມ.4 ຄະແນນ ຫຼືວ່າໃບປະກາດ ໃບປະກາດ ນີ້ຄະແນນ ມ.7 ສ່ວນຢູ່ນີ້ອີກ ໃບອັນນັ້ນ ຄອມ ຈົບຄອມເນາະ. ຕີນເກີບາດ ນີ້ໃບປະກາດ ໃບປະກາດທີ່ 4 ປີ ທີ່ເຮົາຮຽນມາ ກໍໄດ້ແຕ່ໃບອັນນີ້ແຫຼະ. ອັນນີ້ໃບຄະແນນ ລວມທັງໝົດນີ້ແມ່ນ 25 ວິຊາ ນີ້ 25 ວິຊາທີ່ເຮົາຮຽນ. ອັນນີ້ແມ່ນຄະແນນເຮົາຮຽນພາສາຫວຽດ ອັນນີ້ຄະແນນຊ່ວງຮຽນພາສາຫວຽດ. ແລ້ວນີ້ໃບພາສາຫວຽດນີ້ເດ້ ຈິງຈີຕຽງຫວຽດ. ອັນນີ້ໃບຢັ້ງຢືນ ຫຼັກສູດ 4 ປີ ຊັ້ນຮຽນປະລິນຍາຕີ ວິຊາສະເພາະໃນຟີຊິກ. ນີ້ແບບດຽວ ຫຼາຍໃບປະກາດ. ໃບປະກາດ ປ.5 ມ.4 ແລ້ວ ມ.7 ເນາະ ນີ້ ສາມໃບ ແລ້ວຢູ່ຫວຽດອີກ ຢູ່ຫວຽດກໍໄດ້ສາມໃບຄືກັນ. ຈົບພາສາຫວຽດ ໄດ້ໃບປະກາດໃບໜຶ່ງ ແລ້ວຈົບຄອມພິວເຕີໃບໜຶ່ງ ສຸດທ້າຍນີ້ແມ່ນຈົບປະລິນຍາຕີ. ຈາກຫວຽດນີ້ສາມ ຢູ່ລາວສາມ ລວມເປັນຫົກ ແຕ່ວ່າບໍ່ມີຄວາມໝາຍຫຍັງເລີຍ ບໍ່ມີຄວາມໝາຍ ບໍ່ມີຄວາມໝາຍກໍປະໄວ້ຢູ່ນີ້ແຫຼະ ປະໄວ້ເພື່ອທີ່ລະນຶກ. ຄັນຊິເອົາໄປໃຊ້ຢູ່ໄຮ່ຢູ່ສວນກໍບໍ່ໄດ້. ປະໄວ້ ນີ້ຊີວະປະຫວັດ ຊີວະປະຫວັດ ມ.4 ມ.7 ແລ້ວກໍ ປ.5. ສ່ວນຢູ່ນີ້ກະໃບຄືກັນ ນີ້ ໃບທີ່ເຮົາສະໝັກນີ້ແຫຼະ ນີ້ ຊັ້ນມັດທະຍົມ 7 ປີ ຊັ້ນປະຖົມ 5 ແລ້ວກຽມພາສາປີໜຶ່ງ ເຂົ້າອັນມະຫາວິທະຍາໄລສ້າງຄູໄທງຽນອີກ 4 ປີ 10 ປາຍກວ່າປີເນາະ ການສຶກສາຮ່ຳຮຽນ ສິ້ນສຸດຢູ່ໃນໃບອັນນີ້ແຫຼະ ບໍ່ມີຫຍັງຄວາມໝາຍເລີຍ. ມ້ຽນຄືນ. ພາສປອດ ການເດີນທາງໄປມາ. ເຄື່ອງຢູ່ນີ້ ເຄື່ອງໃຊ້ນີ້ແຫຼະ ເສື້ອແວ່ນ ນີ້ ເສື້ອແວ່ນ ເອົາໄປໃສ່ໃນປ່າ ເໝາະສົມຢູ່ຕິນະ ເສື້ອແວ່ນເອົາໄປໃສ່ໃນປ່າ. ເສື້ອສຸພາບ ເສື້ອຊາວໜຸ່ມ ນີ້ກໍເສື້ອຂາວ ເສື້ອນັກຮຽນນີ້ແຫຼະ. ເສື້ອສຸພາບ ເສື້ອສຸພາບ. ນີ້ແວ່ນຕາ ແວ່ນຕາຍັງຖືກຢູ່ບໍ່? ຕອນນັ້ນນີ້ຂ້ອຍກໍໄປແທກຕາເນາະ ແທກຕາ ເພາະວ່າຂ້ອຍນີ້ສາຍຕາສັ້ນ ໄປແທກແລ້ວກໍຕັດແວ່ນ. ແຕ່ບໍ່ຮູ້ວ່າຕອນນີ້ຍັງໃຊ້ໄດ້ຢູ່ບໍ່ ຊິລອງໃສ່. ໂອ້ ຍັງສ່ຳເກົ່າ ແຈ້ງ ເບິ່ງໄກເຫັນແຈ້ງ ໃສ່ແວ່ນ. ແຕ່ວ່າຖ້າເຮົາບໍ່ໃສ່ແວ່ນນີ້ ເບິ່ງໄກມັນມົວແລ້ວ ສາຍຕາບໍ່ດີແລ້ວ ສາຍຕາສັ້ນ. ໃສ່ແວ່ນອັນນີ້ນີ້ແຈ້ງດີ. ເບິ່ງໄກນີ້ແຈ້ງຄັກ. ຂ້ອຍໄປຕັດແວ່ນອັນນີ້ກໍແທກກັບສາຍຕາຂອງຂ້ອຍນີ້ແຫຼະ ໄປແທກຢູ່ຮ້ານເລີຍ ແລ້ວກໍຕັດ. ແຕ່ວ່າມາຢູ່ບ້ານນີ້ບໍ່ຢາກໃສ່ປານໃດ ຄັນເຮົາໃສ່ນີ້ ເວລາເຮົາປົດແວ່ນນີ້ ເຂົາວ່າເຮົາໃສ່ເຮັດວຽກເຮັດງານບໍ່ຢາກໄດ້ ບໍ່ຢາກດີ ບໍ່ເຫັນແຈ້ງ ກໍເລີຍບໍ່ກ້າໃສ່ປານໃດເນາະ ບໍ່ກ້າໃສ່. ຄັນວ່າເຮົາເປັນພະນັກງານກໍແຄ່ແນ່ເຮົາໃສ່ແວ່ນ ແຕ່ວ່າເຮົາເຂົ້າປ່າເຂົ້າດົງນີ້ ໃສ່ແວ່ນແຮ່ງຍາກ. ເວລາເຮົາເຮັດວຽກ ເຫື່ອມັນແຕກມັນຕິດໃສ່ແວ່ນແຮ່ງຍາກອີກ ເພາະວ່າຂ້ອຍກໍເຄີຍເຫັນຄົນຫວຽດບາງຄົນເນາະ ເດັກນ້ອຍອາຍຸ 10 ປາຍປີ ເຂົາຍັງໃສ່ແວ່ນຕາ ແລ້ວເວລາເຂົາໄປເຕະບານ ເຕະບານເຫື່ອມັນແຕກ ເຂົາປົດອີກແວ່ນ ເຂົາເຊັດໆເສື້ອໆ ແລ້ວກໍໃສ່. ຄັນບໍ່ໃສ່ແວ່ນນີ້ເບິ່ງບໍ່ເຫັນ. ແນວນັ້ນແຫຼະ ຂ້ອຍຈຶ່ງຕັດສິນໃຈວ່າບໍ່ໃສ່ ມີແຕ່ໃສ່ຊ່ວງເຮົານັ່ງຮຽນຈຳເປັນ. ຖ້າວ່າເຮົາບໍ່ໃສ່ນີ້ ເຮົາບໍ່ຄ່ອຍໄດ້ເຫັນປານໃດ ອັນນັ້ນ ໜັງສືທີ່ອາຈານຂຽນຢູ່ກະດານ ເພາະວ່າເຮົານັ່ງໄກເນາະ ນັ່ງໄກຈາກກະດານ ກໍເລີຍຕັດແວ່ນມາໃສ່ຊະ. ແຜ່ເຊັດໜ້າ ເຊັດໜ້າເຊັດຫຼັງເນາະ. ອັນນີ້ກໍເສື້ອສຸພາບ ເສື້ອສຸພາບ. ມັນບັກຫຼາຍໆເນາະ. ອັນນີ້ກໍຊົງສຸພາບ ຕົວໃຫຍ່ເນາະ. ໂອ້ຍ ຕາຍເລີຍເນາະ. ຊົງສຸພາບ ຊົງງາມ ຊົງຕັດ ຊົງຕັດເນາະ. ອັນນີ້ກໍເສື້ອກັນໜາວ ເສື້ອກັນໜາວ ຄໍຍາວ ເໝາະໄປເກົາຫຼີເດ້ ເສື້ອຢູ່ນີ້ ຄົນເກົາຫຼີມັກໃສ່. ແມ່ນໆ. ເອົາ ຄືມານັ່ງທາງນີ້ໄໝ ຄັນຢາກເຂົ້າກ້ອງມານັ່ງທາງນີ້. ມານີ້ເນາະ. ກ້ອງເນາະ. ນີ້ ບ່ອນເກັບມ້ຽນ ແວ່ນຕານີ້ກໍຍັງດີ. ແມ່ນ. ນ້ອງໆທ່ານໃດມັກເສື້ອນັກຮຽນຍັງເດີນຳຂ້ອຍ. ສົນໃຈສາມາດຕິດຕໍ່ຫາ ຊິຂາຍກໍບໍ່ແພງດອກ ປະມານ ແພງບໍ່ຫຼາຍເນາະ 20 ພັນນີ້ແຫຼະ ເພາະວ່າຂ້ອຍໃສ່ແລ້ວເນາະ 20 ພັນ. ເສື້ອຊາວໜຸ່ມຄືກັນ ໂຕ 20 ພັນ ຂາຍຖິ້ມເລີຍເນາະ. ນີ້ກາ ມີກາເນາະ ກາຊາວໜຸ່ມ ໂຕ 20 ພັນກີບ. ນ້ອງໆທ່ານໃດມັກຕິດຕໍ່ຫາ. ເສື້ອສຸພາບ ອັນນີ້ນີ້ໃສ່ໄດ້ ບັກຫຼາຍໆເນາະ ຂ້ອຍຍັງໃສ່ໄດ້ຢູ່ເສື້ອສຸພາບ. ຄັນເປັນພະນັກງານກໍເໝາະຢູ່ໃສ່ເສື້ອແບບນີ້. ນີ້ ອັນນີ້ຄືກັນ. ເສື້ອໂຕນີ້ຂ້ອຍມັກໃສ່ຊ່ວງໄປຝຶກຫັດ. ເສື້ອໂຕນີ້ມັນບາງ ແລ້ວກະເຮົາໃສ່ມັນບໍ່ຮອດ. ເສື້ອສຸພາບ ໃສ່ຄູ່ກັບໂສ້ງໂຕນີ້ແຫຼະ ນີ້ ໂສ້ງໂຕນີ້ ຄູ່ ຄູ່ໜຶ່ງ ເນາະ. ແລ້ວໂສ້ງຕັດ ໂສ້ງສີດຳຫັ້ນ ຂ້ອຍເອົາມາໃສ່ແຕ່ດົນແລ້ວກັບໂສ້ງໂຕນີ້ ມາໃສ່ໂສ້ງຕັດຄືກັນເລີຍ. ເສື້ອແວັດນີ້ ຊິໄປໃສ່ໄດ້ຫວາ ເສື້ອແວັດ ເສື້ອແວັດເນາະ. ເສື້ອແວັດອັນນີ້ກະ ອັນທາງໂຮງຮຽນເດ້ເພິ່ນຕັດໃຫ້ ເຂົາແທກຕົ້ນໂຕເຮົາ ເຂົາກໍຕັດມາໃຫ້ເລີຍກັບໂສ້ງ. ໂສ້ງນີ້ຊີກເບິດແລ້ວຂ້ອຍໃສ່ ແຕ່ວ່າເສື້ອນີ້ບໍ່ຄ່ອຍໄດ້ໃສ່ປານໃດ ມັນຮ້ອນ ໃສ່ແຕ່ຊ່ວງໄປທັດສະນະ ຫຼືວ່າໄປລວມອັນນີ້ອັນນັ້ນ ໃສ່ເນາະ ຊຸດນີ້. ຖ້າວ່າແບບຄືນັ່ງຮຽນທຳມະດານີ້ ເຮົາບໍ່ຢາກໃສ່ ມັນຮ້ອນ. ກໍດົນເຕີບແລ້ວນີ້ຂ້ອຍໃສ່. ດົນເຕີບແລ້ວເນາະ. ເສື້ອອຸ່ນ. ອັນນີ້ກໍມີແຕ່ຊິເອົາຂໍ້ເກາະມາຫ້ອຍໄວ້ເລີຍເນາະ ບໍ່ຕ້ອງປະຢູ່ນີ້ດົນແຫຼະ ມັນຢູ່ໃນອັນກະເປົາລາກອັນນີ້ ຕ້ອງໄດ້ຫ້ອຍໄວ້ອີກ ບໍ່ໃຫ້ມັນຫົດ ເພາະວ່າຢູ່ນີ້ກໍບໍ່ມີເຕົາລີດແລ້ວ. ເກັບມ້ຽນຊະ ເກັບມ້ຽນແວ່ນຕາ. ລາຄາແວ່ນຕານີ້ນີ້ ຂ້ອຍໄປຕັດ 500,000 ດົງ 500,000 ດົງ ໄປຕັດຢູ່ຮ້ານ. ຖ້າວ່າເຮົາຊື້ບໍ່ແພງ ເຮົາຊື້ໂຕເຂົາເຈົ້າຂາຍນີ້ບໍ່ແພງ ແຕ່ວ່າໂຕນີ້ນີ້ຂ້ອຍໄປແທກກັບສາຍຕາເຮົານີ້ແພງເດ້. ແມ່ນ ຄັນໂຕເຮົາໄປແທກ ຕອນນັ້ນນີ້ ຖ້າວ່າຄິດໄລ່ເປັນເງິນລາວນີ້ປະມານ 200,000 ປາຍນີ້ແຫຼະ ຊ່ວງຂ້ອຍໄປຕັດແວ່ນອັນນີ້ 500,000 ດົງ ໄລ່ເປັນເງິນລາວກໍ 200,000 ປາຍ.